ສະບາຍດີພີ່ນ້ອງ ເພາະວ່າບໍ່ໄດ້ຖ່າຍຄລິບຫຼາຍມື້ແລ້ວພີ່ນ້ອງ ມື້ນີ້ຈະມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງບັນຍາກາດຍາມເຊົ້າໆ ຈະປັ້ນເຂົ້າເຊົ້າພີ່ນ້ອງ ມາກິນແກງປາ ປາໄນພີ່ນ້ອງ ແກງກັບໜໍ່ໄມ້ກັບໜໍ່ສານ ເພາະວ່າເຮົາໄປຫາມາຕາມປ່າຕາມດົງພີ່ນ້ອງ ຫາກິນແບບງ່າຍໆ. ພີ່ນ້ອງມາ ປັ້ນເຂົ້ານຳກັນເດີ ມາກິນເຂົ້າເຊົ້າພີ່ນ້ອງ. ໄດ້ເວລາຮັບປະທານອາຫານຊະກ່ອນ ເພາະວ່າເວລາ 7 ໂມງປາຍພີ່ນ້ອງ. ບ່ອນຢູ່ບ່ອນເຊົາພີ່ນ້ອງກໍປະມານນີ້ ນີ້ແຫຼະນະ. ປັ້ນເຂົ້າພີ່ນ້ອງ. ຝົນເລີ່ມຈະຕົກແລ້ວພີ່ນ້ອງເອີຍ. ໂອ້ ຜະດັງຢູ່ຄຶມໆ ມື້ນີ້ ຢູ່ບ້ານເຮົາ ຝົນເລີ່ມຕົກແລ້ວນະ ເພາະວ່າເດືອນ 5 ແລ້ວພີ່ນ້ອງ. ໃກ້ຈະຮອດສົງການ ແລ້ວກໍຝົນກໍເລີ່ມຈະຕົກແລ້ວບັດນີ້ ເພາະວ່າແດດມາຫຼາຍມື້ແລ້ວພີ່ນ້ອງ. ໂອ້ ຫົວຈົນຈະແຕກ ຮ້ອນຂະໜາດໄລຍະຊ່ວງນີ້. ປັ້ນເຂົ້າກ່ອນພີ່ນ້ອງ. ແຊບເດີພີ່ນ້ອງ. ມັນໄປແລ້ວ. ຝົນແດ່ກໍໄຄພີ່ນ້ອງ ເພາະວ່າຮ້ອນຫຼາຍ. ຝົນແດ່ອາດຈະເຢັນແດ່ຕາມເບິ່ງ. ມື້ຄືນນີ້ຜະດັງໝົດຄືນແຕ່ບໍ່ຝົນພີ່ນ້ອງ. ຕອນເຊົ້າມື້ນີ້ຄືວ່າຍິນສຽງຢູ່ ເບິ່ງວ່າຊິຕົກແຮງປານໃດ. ກິນເຂົ້າອະ ຊ່ວຍນ້າຊະ ຊ່ວຍນ້າກິນເຂົ້າໄປ. ກິນເອົາເອງ ເປັນກິນ. ລ້າງ ຕັກເອົານ້ຳມາຊ່ວຍເນາະ. ໄປຕົກແລ້ວ. ມາກໍຈັບກິນ ຈັບກິນໂລດລະ ຈ້ຳນ້ຳມັນ. ຈ້ຳນ້ຳແກງ ປາກໍມີເດີ. ກິນເຂົ້າຫວາ? ປັ້ນເຂົ້າຜູ້ດຽວພີ່ນ້ອງ ເມຍໄປເຮັດວຽກ ເພາະວ່າເຮົາກຳລັງເອົາເພິ່ນນີ້ ຍົວະຄົນນ້ອຍນີ້ພີ່ນ້ອງ ບໍ່ມີຜູ້ເອົາໃຫ້ ປ່ຽນກັນໄປເຮັດວຽກກະເດ້ ແກງກິນກະປະມານນີ້. ຍັງເພິ່ນຍັງກິນພີ່ນ້ອງເດີ ເບິ່ງບັນຍາກາດຕາມທົ່ງໄຮ່ທົ່ງນາພີ່ນ້ອງ ກຽມຝົນຈະຕົກແລ້ວພຸ້ນ ມືດຄຶ້ມຢູ່ ມືດຄຶ້ມຢູ່ພີ່ນ້ອງ ຫາຕາມນີ້ລະ ໜໍ່ໄມ້ ໜໍ່ສານ ພໍໄດ້ຢູ່ໄດ້ກິນພີ່ນ້ອງ ກະບໍ່ຫຼວງຫຼາຍ ແຕ່ວ່າພໍໄດ້ກິນ. ຝົນບໍ່ທັນຕົກ ໜໍ່ໄມ້ກະບໍ່ທັນປົ່ງຫຼາຍພີ່ນ້ອງ ຫາກິນກະງ່າຍຕາມທຳມະຊາດບ້ານເຮົານີ້ ປາກະພໍໄດ້ກິນພີ່ນ້ອງ ນີ້ລະ ບ່ອນຢູ່ບ່ອນເຊົາກະປະມານນີ້ ຈັບໂທລະສັບບໍ່ໄດ້ປ່ອຍເລີຍນີ້. ເບິ່ງເພິ່ນກິນເຂົ້າ ກະປະມານນີ້ເດີພີ່ນ້ອງເດີ ຄລິບນີ້ເດີ.